າພົບມາພໍ້ກັບຜູ້ສາວໂສດອີກແລ້ວທຸກຄົນເອີຍ ຜູ້ຈົບຜູ້ງາມ. ກ່ອນອື່ນທາງສາວລານ້ອຍຊິຂໍອະນຸຍາດເຂົ້າໄປທັກທາຍທາງນ້ອງເພິ່ນກ່ອນເນາະ. ສະບາຍດີນ້ອງລະ. ສະບາຍດີ. ໂດຍ ສະບາຍດີ. ທາງເອື້ອຍກໍມາເປັນຄັ້ງແລກເນາະ. ທາງເອື້ອຍກໍຊິຂໍຖາມຊື່ນ້ອງລະ ມີຊື່ວ່າແນວໃດ? ນ້ອງຄິງ. ອາຍຸ? ອາຍຸ 18 ອາຍຸ 18. ທີ່ຜ່ານມາເຄີຍມີຄອບຄົວບໍ່? ບໍ່ເຄີຍເນາະ. ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານທຸກຄົນເດີ. ແຕ່ວ່າໂອ້ລົມຜູ້ບ່າວເປັນບໍ່? ພໍໄດ້ຢູ່ເນາະ. ຄືໃນມື້ນີ້ກໍຖືວ່າທາງນ້ອງນີ້ກໍອອກມາເປີດໃຈເນາະ. ນ້ອງມັກຜູ້ບ່າວທາງໃດນ້ອງລະ? ທາງໃດກໍໄດ້ບໍ່? ເລື່ອງອາຍຸເພິ່ນເດ? ອາຍຸສ່ຳໃດກໍໄດ້ເບິດ. ສ່ຳໃດກໍໄດ້ເບິດບໍ່? ມີໄດ໋ນ້ອງລະ 50, 60, 70 ແບບນີ້ຫັ້ນນະ. ກໍພໍໄດ້. ໄດ້ບໍ່? ໂອ້ ໂດຍ ຖ້າວ່າເພິ່ນອາຍຸຫຼາຍ ທາງນ້ອງຊິຮັບເພິ່ນໄດ້ບໍ່? ຮັບໄດ້ເນາະ. ແບບວ່າເພິ່ນນີ້ອາຍຸຫຼາຍນ້ອງລະ ເພິ່ນກໍຕ້ອງເຄີຍຜ່ານຮ້ອນຜ່ານໜາວເນາະ ອາດຈະເຄີຍສ້າງຄອບຄົວມາແລ້ວຫັ້ນນະ ໂອເຄບໍ່? ຮັບໄດ້ບໍ່? ຮັບໄດ້. ຮັບໄດ້ເນາະ. ໂດຍ ກໍຖືວ່າເພິ່ນມີລູກໜຶ່ງ ລູກສອງ ລູກສາມ ທາງນ້ອງກໍໂອ້ລົມໄດ້ບໍ່? ແລ້ວວ່າໃນອະນາຄົດນ້ອງຫຼ້າ ທາງນ້ອງນີ້ຊິສາມາດແບບເອົາເພິ່ນເຮັດລູກເຮັດຜົວໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ ມື້ນີ້ກໍຖືວ່າມາຢູ່ເຮືອນໝູ່ເນາະ ມື້ນີ້ ເຮືອນນ້ອງເອງເດ້ ຢູ່ທາງໃດ? ຢູ່ບ້ານຈະເລີນສຸກ. ຢູ່ທາງຈະເລີນສຸກພຸ້ນ. ໂອ້ ໂດຍ ຄືທາງນ້ອງນີ້ ອາຍຸຈັກປີນ້ອງລະ? ອາຍຸນ້ອງຈັກປີ? 18 ປີ. ໂອ້ ອາຍຸ 18 ປີ ເປັນຜູ້ສາວຂຶ້ນໃໝ່ເນາະ. ອາຍຸ 18 ປີ. ປັດຈຸບັນນີ້ນ້ອງຮຽນຈົບແລ້ວ? ຍັງ. ຍັງຮຽນຢູ່ບໍ່? ຮຽນຢູ່ ມ.ໃດນ້ອງລະ? ມ.4 ໂອ້ ເດ ໃນແບບໃນ ທາງນ້ອງນີ້ກະວ່າຊິຮຽນຈົບ ມ.7 ພຸ້ນບໍ່? ຮຽນຈົບ ມ.7 ແຫຼະ ຮຽນຕໍ່ບໍ່ນ້ອງລະ ຫຼືວ່າອອກມາເລີຍ? ອອກເລີຍບໍ່? ໃນທາງນ້ອງແບບບໍ່ໄດ້ມີຄວາມຝັນອີ່ຫຍັງເປັນຂອງຕົວເອງບໍ່? ກໍຖືວ່າຖ້າວ່າຮຽນຈົບ ມ.7 ນີ້ອອກມາເຮັດວຽກເຮັດງານບໍ່? ໂອ້ ໂດຍ ໃນອະນາຄົດຖ້າວ່າຮຽນຈົບນ້ອງລະ ທາງນ້ອງຢາກເຮັດວຽກເຮັດງານຫຍັງຊະນ້ອງລະ? ບໍ່ໄດ້ ຕ້ອງໄປໃຫ້ຮ້ານສັ່ງໄວ້ໃຫ້ໃໝ່. ໄປເຮັດວຽກຢູ່ໄທ. ຢາກໄປເຮັດວຽກຢູ່ທາງຝັ່ງໄທ. ໂອ້ ຢາກເຮັດງານຫຍັງນ້ອງລະ? ງານແນວໃດກໍໄດ້ ຂາຍເຄື່ອງບໍ່ ອີ່ຫຍັງ ບໍ່ໄດ້ ຢູ່ໂຮງງານນັ້ນ ເບົາໜ້ານັ້ນ ເງິນໜ້ອຍເງິນຫຼາຍ. ໂດຍ ຖ້າວ່າຮຽນຈົບຢາກໄປເຮັດວຽກຢູ່ທາງຝັ່ງໄທເນາະນ້ອງຫຼ້າເນາະ. ຄືແບບວ່າ ນ້ອງນີ້ອາຍຸ 18 ປີນ້ອງລະ ກໍຖືວ່າຍັງນ້ອຍຢູ່ເນາະ. ຮຽນຢູ່ ມ.4 ປັດຈຸບັນນີ້. ຖ້າວ່າມີແຟນໃນລະຫວ່າງຮຽນນີ້ໄດ້ບໍ່? ໄດ້ຢູ່ເນາະ. ຄືທາງນ້ອງນີ້ ມື້ນີ້ກໍເປີດໃຈຄັ້ງແລກເນາະນ້ອງລະ. ຢາກແບບວ່າ ຢາກທຳຄວາມຮູ້ຈັກກັບຜູ້ບ່າວທາງຝັ່ງໄທ ຫຼື ຕ່າງປະເທດ? ທາງໃດກໍໄດ້. ທາງໃດກໍໄດ້ເນາະ. ທາງນ້ອງມີທາງຕິດຕໍ່ໃຫ້ເພິ່ນບໍ່? ມີຫຍັງແດ່ນ້ອງລະ? ເຟສ ລາຍ. ໂອ້ ມີສາມຢ່າງເລີຍ. ແຈກໄດ້ເບິດທັງສອງບໍ່? ໄດ້ເບິດສາມ. ໂອ້ ໂດຍ ໂອເຄເນາະນ້ອງຫຼ້າເນາະ, ກີ້ນີ້ກະຢຸດໄປສັກພັກໜຶ່ງ ເນື່ອງຈາກວ່າມີສຽງແຊກຊ້ອນເຂົ້າມາກໍພໍສົມຄວນເນາະ. ຄືທາງນ້ອງນີ້ກະເປັນຄົນແບບມັກເວົ້າມັກຈາຢູ່ບໍ່ນ້ອງຫຼ້າ? ກໍເວົ້າຢູ່ ແຕ່ວ່າຄັນເຫັນໜ້າບໍ່ມັກເວົ້າປານໃດ. ຄືຍົກຕົວຢ່າງໃນມື້ນີ້ນີ້ ອອກມາເປີດໃຈຖ່າຍຄລິບນີ້ອາຍເນາະ. ກໍເລີຍວ່າເວົ້າຄ່ອຍແດ່. ຖ້າວ່າຢູ່ນຳໝູ່ສະໜິດນີ້ເວົ້າເກັ່ງບໍ່? ຟັງນຳກໍບໍ່ທັນພຸ້ນແຫຼະເນາະ. ແລະຖ້າວ່າຊິໂອ້ລົມຜູ້ບ່າວເດ້ຊັ້ນນ້ອງລະ ຊິມີຄຳທີ່ແບບຊວນເພິ່ນເວົ້າເພິ່ນຄຸຍຢູ່ບໍ່? ມີຢູ່ເນາະ. ເຄີຍລົມຜູ້ບ່າວຢູ່ບໍ່? ເຄີຍ. ເຄີຍເນາະ. ໂດຍ ໄຄແດ່ຊະ ພໍແບບເພິ່ນທັກເຂົ້າມາ ພໍຈະຊວນເພິ່ນຄຸຍ ເພິ່ນຈັ່ງບໍ່ເຫງົາເນາະ ວ່າຊັ້ນຊະ. ກໍຄືທາງນ້ອງນີ້ມີເຟສ ມີລາຍ ແລ້ວກໍມີແອັບເນາະ ແຈ້ງໃຫ້ທາງຜູ້ບ່າວ ບໍ່ວ່າຊິຢູ່ທາງຝັ່ງໄທ ຝັ່ງລາວ ຫຼືຕ່າງປະເທດ ກໍໂອ້ລົມໄດ້ເບິດເນາະນ້ອງຫຼ້າເນາະ. ແຕ່ທາງນ້ອງມີສະເປັກຕາຍໂຕບໍ່? ເປັກແບບໃດກໍໄດ້. ແບບໃດກໍໄດ້ບໍ່? ບໍ່ວ່ານ້ອງຫຼ້າ ເວົ້າແທ້ບໍ່? ຄືທາງນ້ອງນີ້ເປັນຄົນຕົວນ້ອຍເນາະ ຫຸ່ນດີເດ້ນີ້ ແລ້ວກໍຜູ້ຈົບຜູ້ງາມຫັ້ນນະ ແບບຄົນທີ່ຊິເຂົ້າມາຫານີ້ ບໍ່ໄດ້ຈຳກັດລະບຸເພິ່ນບໍ່? ບໍ່ວ່າຊິເປັນອ້ວນຜອມອີ່ຫຍັງກໍໄດ້ເບິດບໍ່? ໄດ້ເບິດ. ໜ້າຕາເພິ່ນເດ້ນ້ອງຫຼ້າ? ແນວໃດກໍໄດ້. ອັນນີ້ກໍໄດ້ຄືກັນ. ໂອ້ ໂດຍ ບໍ່ໜ້າເຊື່ອວ່າທາງນ້ອງນີ້ຊິບໍ່ມີສະເປັກ ແບບໃນກ່ອນຊິມາເປີດໃຈນີ້ນ້ອງຫຼ້າ ແບບວ່າບໍ່ໄດ້ຄິດເລີຍວ່າຢາກໄດ້ຜູ້ຊາຍແບບນັ້ນແບບນີ້ຫັ້ນນະ? ບໍ່ໄດ້ຄິດເນາະ. ໂດຍ ໂດຍ ກະມີແຕ່ວ່າໃຫ້ທາງໜຸ່ມໆເພິ່ນເຂົ້າມາທຳຄວາມຮູ້ຈັກເນາະນ້ອງຫຼ້າເນາະ. ມື້ນີ້ກະບໍ່ຮູ້ວ່າເປັນຫຍັງ ອາດຈະເຈີຜູ້ສາວງາມ ການສຳພາດກໍເລີຍວ່າຂັດຂ້ອງແດ່ເນາະທຸກຄົນເນາະ. ມື້ນີ້ຕ້ອງຂໍໂທດຂໍອະໄພນຳຫຼາຍໆ. ອາຊີບເພິ່ນເດ້ນ້ອງຫຼ້າ ນ້ອງມັກຜູ້ບ່າວເຮັດວຽກເຮັດງານຫຍັງ? ແບບໃດກໍໄດ້. ໄດ້ເບິດບໍ່? ອາຊີບຊາວໄຮ່ຊາວນາ ຊາວໄຮ່ຊາວສວນ. ໂດຍ ກໍຖືວ່າເລື່ອງອາຊີບຂອງເພິ່ນກໍບໍ່ໄດ້ລະບຸເນາະ. ແລະຄົນທີ່ຊິເຂົ້າມາຫາທາງນ້ອງນີ້ນະ ນ້ອງຕ້ອງຈຳກັດບໍ່ວ່າຕ້ອງເປັນຄົນລວຍເທົ່ານັ້ນເດີ ຈຶ່ງຊິເຂົ້າມາຈີບຫັ້ນນະ? ບໍ່ໄດ້ຈຳກັດເນາະ. ໃນການໂອ້ລົມກັນນ້ອງນີ້ ຢາກລົມກັບເພິ່ນດົນບໍ່? ປະມານຈັກເດືອນນ້ອງຫຼ້າ? ແບບວ່າກ່ອນຊິຕັດສິນໃຈຄົບຫາກັບເພິ່ນນີ້ນະ? 2 ຫາ 3. 2 ຫາ 3 ເນາະ. ຖ້າວ່າໝັ້ນໃຈແລ້ວ ຕັດສິນໃຈຄົບຫາກັບເພິ່ນ ພ້ອມປິດໃຈກັບເພິ່ນເລີຍ. ໂດຍ ຄົນທີ່ຊິເຂົ້າມາຈີບນ້ອງນີ້ ເພິ່ນຕ້ອງເຮັດແບບໃດນ້ອງຫຼ້າ ຈັ່ງແບບຊິໄດ້ຄອບຄອງໃຈນ້ອງນີ້ນະ? ບອກວິທີໄດ້ບໍ່? ອັນນີ້ກໍບໍ່ຮູ້ເລີຍ ລອງລົມກັນໄປກ່ອນ. ໂດຍ ບອກບໍ່ຖືກ ຕ້ອງລົມຄວາມເປັນຈິງເນາະ. ບາງທີແບບຄັນເຮົາຊິເວົ້າໄປ ບາງທີແບບເພິ່ນເຂົ້າມາແບບບໍ່ຕົງຕາມທີ່ເຮົາເວົ້າ ມັນກະຊິຜິດຫວັງເນາະນ້ອງຫຼ້າເນາະ. ກະມີແຕ່ວ່າລົມກັນໄປເລື້ອຍໆເນາະ ຈົນກວ່າຊິໝັ້ນໃຈແມ່ນບໍ່? ແລະແບບ ຖ້າວ່າມັກຮັກກັນອີ່ຫຼີນ້ອງຫຼ້າ ເພິ່ນຢາກມາຮ້ອງມາຂໍເດ້ຊະນ້ອງຫຼ້າ ໄດ້ບໍ່? ໄດ້. ໄດ້ເນາະ. ຕ້ອງໃຫ້ຮຽນໃຫ້ຈົບກ່ອນ. ຕ້ອງຮຽນໃຫ້ຈົບກ່ອນ. ຕອນນີ້ຮຽນ ມ.4 ເນາະ ອີກ 3 ປີນ້ອງຫຼ້າ. ໂອ້ ຖ້າວ່າຄຸຍຜູ້ບ່າວ 50-60 ນີ້ ເພິ່ນຊິຖ້າໄດ້ບໍ່ນ້ອງຫຼ້າ? ອາຍຸເພິ່ນຫຼາຍ ຄິດວ່າຕ້ອງຈົບ ມ.7 ເທົ່ານັ້ນບໍ່? ຈັ່ງຊິແບບຕັດສິນໃຈໃຫ້ເພິ່ນມາຮ້ອງມາຂໍ. ໂອ້ ໂດຍ ຖ້າວ່າໃນອະນາຄົດນ້ອງມີສາມີນ້ອງຫຼ້າ ໄປສ້າງໄປສານຳເພິ່ນໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ ທາງເອື້ອຍກໍຊິຂໍອະນຸຍາດຖາມແບບວ່າ ທາງນ້ອງເນາະ ປັດຈຸບັນນີ້ນະ ຢູ່ກັນຈັກຄົນນ້ອງຫຼ້າ? ຢູ່ສີ່ຄົນ. ສີ່ຄົນ ມີໃຜແດ່? ນ້ອງ ພໍ່ ແມ່. ໂອ້ ນ້ອງເປັນລູກຄົນທີເທົ່າໃດ? ຄົນທີສອງ. ຄົນທີສອງບໍ່? ໂອ້ ເປັນລູກສາວຫຼ້າຊ້ຳຈັກບໍ່? ເປັນລູກສາວຫຼ້າບໍ່? ນ້ອງເປັນຄົນຜູ້ຊາຍ. ມີນ້ອງຜູ້ຊາຍ. ໂອ້ ໂດຍ ໂດຍ. ສຽງທາງນ້ອງກໍຄ່ອຍ ເອື້ອຍກໍຟັງບໍ່ຄ່ອຍເຂົ້າໃຈ. ໂດຍ ຄືນ້ອງນີ້ເປັນລູກສາວກົກບໍ? ແມ່ນ. ແລ້ວກໍມີນ້ອງຜູ້ຊາຍເນາະ. ໂອ້ ຖ້າວ່າມີລູກມີຜົວກໍຄືໄປຢູ່ນຳເພິ່ນໄດ້. ໂດຍ ໂດຍ ໄດ້ເຮັດໄຮ່ເຮັດນາຢູ່ບໍ່ນ້ອງລະ? ເຮັດກໍເມືອເຮັດກັບປ້າກັບລຸງບ້ານ. ເມືອເຮັດກັບປ້າກັບລຸງ. ໂດຍ ມີໄຮ່ມີນາເປັນຂອງຕົວເອງບໍ່? ບໍ່ມີບໍ? ໂອ້ ແຕ່ລະປີໄດ້ເຂົ້າຈັກສອບຊະນ້ອງລະ? ປ້ານ້າສາວອີ່ຫຍັງກໍໄດ້ຢູ່ປະມານ 10 ປາຍສອບ. ໂອ້ 10 ປາຍສອບ ກຸ້ມກິນບໍ່ເນາະ? ກຸ້ມບໍ? ໂອ້ ບໍ່ໜ້າເຊື່ອ. ຜູ້ນັ້ນຜູ້ນີ້ໃຫ້ຕື່ມກັນເນາະ ແຕ່ວ່າແບບບໍ່ມີໄຮ່ມີນາເປັນຂອງຕົວເອງ. ແລ້ວນ້ອງນີ້ກໍລຳໄຮ່ລຳນາເປັນບໍ່ຊະ? ເປັນ. ເປັນຢູ່ເນາະ. ແບບວ່າແນວຢູ່ແນວກິນແບບນີ້ໄດ້ເຮັດເປັນບໍ່? ເປັນກັບບາງຢ່າງ. ເປັນບາງຢ່າງເນາະ. ໂດຍ ແບບນ້ອງມັກຢູ່ບໍ່ເຮັດວຽກເຮືອນວຽກຊານນີ້ນະ? ມັກຢູ່ເນາະ. ບໍ່ແນ່ເດ້ ໃນອະນາຄົດອາດຈະໄດ້ໄປເປັນແມ່ສີເດືອນຂອງທາງໜຸ່ມໆຢູ່ທາງໄກວ່າຊັ້ນຊະ. ກໍຄືມື້ນີ້ກໍຖືວ່າບໍ່ໄດ້ໄປທາງໃດເນາະ ຫຼັງຈາກພັກຮຽນ. ໄປໂຮງຮ່ຳໂຮງຮຽນ ຄືນ້ອງນີ້ເປັນຜູ້ຈົບຜູ້ງາມນ້ອງລະ ມີຢູ່ບໍ່ຜູ້ບ່າວແຊວນີ້? ບໍ່. ບໍ່ວ່າ ເວົ້າແທ້ນີ້? ແມ່ນ. ຫຼືວ່າໄປຮ່ຳໄປຮຽນແບບບໍ່ມັກແຕ່ງ? ນ້ອງນີ້ງາມເດ້ນີ້ນະ. ນ້ຳໜັກເທົ່າໃດນ້ອງລະ? 41. 41 ໂລ. ປ້າດ ດຽວເອື້ອຍຊິແບ່ງໃຫ້ເອົາບໍ່ ນ້ຳໜັກເອື້ອຍນີ້ 41 ໂລ. ຄວາມສູງເດ້? 153. 153 ເນາະ. ກຳລັງ ຕອນນີ້ກໍອາຍຸ 18 ປີນ້ອງລະເນາະ ກຳລັງເປັນສາວ ສາວສ່ຳນ້ອຍວ່າຊັ້ນຊະ. ຖ້າວ່າຊິລົມຜູ້ບ່າວມີອາຍຸນີ້ ທາງນ້ອງຊິຮັບເພິ່ນໄດ້ແທ້ບໍ່ນ້ອງລະ? ໄດ້. ບໍ່ຕິບໍ່ຫຍັງເພິ່ນ? ຖ້າວ່າມີຄົນແບບມາເວົ້າໃຫ້ແບບ ເຈົ້າຄືລົມຜູ້ບ່າວເຖົ້າແທ້ ອີ່ຫຍັງແບບນີ້ນະ ຊິທໍ້ບໍ່? ບໍ່ກ່ຽວເນາະ. ຢູ່ທີ່ຈິດໃຈວ່າຊັ້ນຊະເນາະ. ໂດຍ ຫຼັງຈາກໂອ້ລົມກັບເອື້ອຍແລ້ວນີ້ ຊິໄປທາງໃດຢູ່ບໍ່ນີ້? ນັ່ງຫຼິ້ນນຳໝູ່ຫຍັງເລັກນ້ອຍກໍເມືອເນາະ. ໂດຍ ຜູ້ຊາຍກິນເຫຼົ້າກິນເບຍຮັບໄດ້ບໍ່? ໄດ້. ສູບຢາໄດ້ມັກຢູ່ບໍ່? ບໍ່ມັກເນາະ. ໂອ້ ຖ້າວ່າຄົນທີ່ຊິເຂົ້າມາໂອ້ລົມນ້ອງນີ້ ເພິ່ນສູບຢານີ້ ເຮັດແນວໃດຊະບັດນີ້? ຫຼືວ່າຕັດເພິ່ນອອກເລີຍ? ເຮົາກໍລົມນຳເພິ່ນໄດ້. ລົມເບິ່ງເນາະ ເພື່ອອະນາຄົດມັກຮັກກັນອີ່ຫຼີ ເພິ່ນອາດຈະເລີກເນາະນ້ອງຫຼ້າເນາະ. ໂອ້ ແຕ່ວ່າຜູ້ຊາຍສູບຢານີ້ບໍ່ມັກເນາະ ແບບແພ້ກິ່ນມັນບໍ່ນ້ອງຫຼ້າ? ບໍ່ມັກກິ່ນ. ໄດ້ກິ່ນກໍຮູ້ສຶກວ່າບໍ່ມັກແລ້ວເນາະ. ໂອ້ ໂດຍ ແຕ່ວ່າກິນເຫຼົ້າກິນເບຍນີ້ນະ ໄດ້ເນາະ. ໂດຍ ໂດຍ ກໍຖືວ່າມື້ນີ້ກໍມາໂອ້ມາລົມກັນເປັນຄັ້ງແລກນ້ອງຫຼ້າເນາະ. ຢູ່ໃນກ້ອງນິ່ງແຮງອີ່ຫຼີນ້ອງຫຼ້າ ມີແຕ່ວ່າຍິ້ມ ແຕ່ວ່າຖາມຄຳຕອບຄຳວ່າຊັ້ນຊະເນາະ. ລົມຜູ້ບ່າວຊິແບບນີ້ຢູ່ບໍ່ນີ້? ລົມໄປກ່ອນ ລົມແລກໆກໍອາຍ. ໂອ້ ຖ້າວ່າເພິ່ນໂທມາແບບວິດີໂອຄໍມາແບບນີ້ນະ ກ້າຮັບບໍ່? ກ້າຢູ່ເນາະ. ຢ້ານວ່າແບບ ໂອ້ ເພິ່ນວິດີໂອຄໍມາບໍ່ກ້າຮັບ ຍ້ອນວ່າອາຍອີ່ຫຍັງແບບນີ້ຫັ້ນນະ. ໄດ້ຢູ່ເນາະ. ໂດຍ ໂດຍ ກໍບໍ່ມີຫຍັງຫຼາຍນ້ອງຫຼ້າມື້ນີ້ເນາະ ທາງເອື້ອຍກໍມີແຕ່ວ່າຊິຂໍໂຈະໄວ້ພຽງສ່ຳນີ້ກ່ອນເນາະນ້ອງຫຼ້າ ມີແຕ່ວ່າໃຫ້ທາງໜຸ່ມໆເພິ່ນເຂົ້າມາໂອ້ມາລົມເບິ່ງເນາະ ເຂົ້າມາທຳຄວາມຮູ້ຈັກເບິ່ງ ວ່ານ້ອງນີ້ຊິເປັນຄົນແບບໃດເນາະ ແລ້ວກໍຊິຮັບໄດ້ບໍ່ ຫຼືນ້ອງຊິຮັບເພິ່ນໄດ້ບໍ່ເນາະ. ມີແຕ່ວ່າທາງເອື້ອຍກໍຊິໄດ້ເອົາທາງຕິດຕໍ່ເມືອແຈກໃຫ້ທາງຜູ້ບ່າວເດີນ້ອງຫຼ້າເດີ ໃຫ້ນ້ອງຄັດເລືອກເອົາເອງເນາະ ມັກຜູ້ບ່າວແບບໃດ ຖືກໃຈກໍຄົບຫານ້ອງຫຼ້າເອີຍ ຖ້າວ່າບໍ່ຄິດວ່າບໍ່ມັກ ຫຼືວ່າບໍ່ແມ່ນກໍຕັດອອກເນາະ. ໂດຍ ຈັ່ງໃດກໍຮັກແພງຄືເກົ່າເດີນ້ອງຫຼ້າເດີ ໃຫ້ພົບພໍ້ເນື້ອຄູ່ໄວໆເນາະ ຫຼືວ່າຄົນທີ່ວ່າມັກຮັກ ແລ້ວກໍເບິ່ງແຍງນ້ອງໄດ້ເນາະນ້ອງຫຼ້າເນາະ. ທາງເອື້ອຍກໍຊິໄດ້ຂໍໂຕກັບກ່ອນເດີນ້ອງຫຼ້າເດີ ບັດນີ້ເດີ. ໂດຍ ສະບາຍດີນ້ອງຫຼ້າ.